ໃຫ້ເພິ່ນຢູ່ນີ້ ເນາະ. ພັບໄຟຟ້າພັບແບບນັ້ນ ແບບໃດອ່ະ? ເຈົ້າລອງພັບເບິ່ງ. ນີ້ ນີ້ ແບບນີ້. ໃຜມາບັດ? ປາຕິໂທ ເພິ່ນໄດ້ບ່ອນນອນຄັກອີ່ຫຼີທຸກຄົນ ອັນນີ້ຮະ. ປາ ບ່າວບັງຫາກະເຫັນ. ເອົາເກັບໄວ້. ໂຕນີ້ຊົງ ໂຕນັ້ນເສື້ອ. ໂອ້ໂຫ ມີເງິນຊະດ້ວຍ. ຈຸບຢູ່ບໍ່ ເປັບຊີ ຈຸບຢູ່ບໍ່? ອັນນີ້ກດໜ້ອຍເດ້. ອໍ ຈະອອກ 5,000 ໄດ້ ບໍ່ຍາກ. ໄດ້. ເບິ່ງກ່ອນຕິ ພາອ້າຍເບິ່ງອັນນີ້ແດ່ ມຸ້ງນີ້. ບັດເຈົ້າເຂົ້າເດ້ ເຂົ້າໄປໄດ້. ເຂົ້າທາງນີ້ກໍໄດ້ ເຂົ້າທາງນີ້ເດ້. ປາ ທຸກຄົນ ຄັນຊິໄດ້ມານອນພັກນຳນ້ອງນີ້ ກໍຊິໄດ້ມານອນຢູ່ນີ້ແມ່ນຈັກອັນນີ້. ຄັນແທ້ອ້າຍມາພັກນຳເດ້ຊະ? ນອນນີ້ກໍໄດ້. ໂອ້ ນອນໄດ້ສອງຄົນ ສາມຄົນ. ໂອ້ ຊິບໍ່ຕົກຕຽງຊະບໍ່? ຕົກ ອັນນີ້ມັນໜັງໜຽວເດີ ມັນເກາະແມວ. ເກາະແມວອີກ? ເກາະຄົນກໍໄດ້ ຄົນບໍ່ຕົກ. ອໍ ຄົນບໍ່ຕົກ. ເດ້ ເຮົານອນເຕັງເຫຼັກນີ້ເດ້. ບ່າວບີບໍ່ຕັ້ງໃຫ້ນີ້ ຍຸງຕິນີ້? ບໍ່ ສະເພາະເຮົານອນເຕັງເຫຼັກ ອັນນີ້ມັນກໍຊິບໍ່ຫຼຸດນີ້ກະ. ອັນນີ້ມັນກໍຊິບໍ່ຫຼຸດ. ໂອ້ ອັນນ້ອງສາຍຟ້າຊິກເຂົ້າບໍ່ນີ້ຮະ? ໂດຍ. ໂອ້ ຮຽບຮ້ອຍ. ກຶດໆໄວ້ອີກດົນບໍ່? ອັດໄວ້? ບໍ່ດົນດອກນະ. ໂອ້ ອັນນີ້ຄືຕອນທີ່ນ້ອງສາຍຟ້າເພິ່ນມາຊິກເຂົ້າເນາະ. ໄຟຖ່ານຊ່ຳນີ້ນີ້ພໍບໍ່? ຊິປີ້ງປາເຈົ້າຫະ? ໄໝ້ປານີ້ ຕ້ອງເຮັດໄຟຄ່ອຍໆ ໄຟອ່ອນໆແມ່ນບໍ່? ອ່ອນສຸດ. ໂອ້ ສະແດງວ່າຕ້ອງ ໄຟກໍຕ້ອງເອົາລົງລຸ່ມພຸ້ນແຫຼະເນາະ. ເອົ້າ ຄັນຢາກກິນເຂົ້າໄວກໍຕ້ອງໃຊ້ໄຟແຮງ ຕ້ອງພິກຫຼາຍ ໆ. ໂອ້ ພິກຫຼາຍ ໆ ພິກໄວໆ ບໍ່ຮອດ 10 ນາທີກໍສຸກແລ້ວ. ໂອ້ ເຂົ້ານີ້ໄດ໋ ຖືວ່າສຸກໄວ. ບໍ່ແມ່ນນະ ປານະ. ໂອ້ ປາ ຢ່າວ່າເຂົ້າຊະເນາະ ແຕ່ວ່າເຮົາໃຊ້ໄຟແຮງເນາະ. ໂດຍ ມັນກໍໄໝ້ເນາະ. ເຮົາຕ້ອງເຮັດ ເຮົາຕ້ອງພິກໄວໆ. ໂອ້ ຄັນໄຟແຮງເຮົາຕ້ອງພິກໄວເນາະ. ໂດຍ. ຄັນຊັ້ນນີ້ມັນຊິໄໝ້ ແລະບໍ່ໄດ້ກິນແນ່ພີ່ນ້ອງເອີຍ. ອັດອີກບໍ່ນີ້? ບໍ່ແມ່ນໂຍນໝາກກະລັອກເດີເນາະ ຢ້ານມັນກາຍພຸ້ນແຫຼະ ຢ້ານໂຍນບໍ່ແມ່ນເດ້. ລະວັງເດ້ ໝໍ້ຄວ່ຳເດ້. ໂອ້ ນີ້ ເອົາ ບັດນີ້ເຈົ້າຊິຊ່ວຍໃສ່ນີ້ເລີຍ. ໝົດບໍ່ຊ່ຳນີ້ນະ ກິນຜູ້ດຽວ? ບໍ່ເບິດ. ສ່ວນຫຼາຍກໍບໍ່ໄດ້ກິນຊ້ຳ. ເຫຼືອກໍກິນຕົ້ມໝີ່. ອໍ ເທື່ອກໍກິນຕົ້ມໝີ່. ເອົ້າ ບັດສອບຖ່ານນີ້ຊິປະໄວ້ນີ້ເລີຍບໍ່ ຫຼືຊິມີບ່ອນມ້ຽນຢູ່ ຊິຍໍໄປມ້ຽນໃຫ້? ບ່ອນນີ້ ໄວ້ແຈນັ້ນເນາະ. ໂອ້ ມີຢູ່ບໍ່ຄົນຊິຈັບກ້ອງໃຫ້ນີ້? ເນາະ ຖ່າຍເລີຍໄດ້ນີ້. ຢັນ ໄມ່ໃຊ່ຂາຕັ້ງກ້ອງນະ. ໂອ້ ຢູ່ພຸ້ນ ຄືວ່າເອົາມາໃສ່. ໂອ້ຍ ຂໍໂທດເດີ ມືເຮົາມັນຊຸນໜ້າກ້ອງຈ້າເດີ. ເຮັດຕົວນີ້ລະຊິເອົາໄປໄວ້ພຸ້ນເນາະ. ໂດຍ ເຮັດອັນນີ້ໄດ້. ອ້າຍ ມືຊຸນກ້ອງ ໜ້າກ້ອງເຈົ້າ. ໄວ້ນີ້ບໍ່? ເຮົາເຄີຍຈັບໃຫ້ໄອ້ບີໄດ້ໃສ່ມື ຈົນລອຍແຂນ. ຈົນລອຍແຂນ. ໂອ້ຍ ໄອ້ບີມາຫາເຮົາຕອນທຳອິດນະ. ລາວບໍ່ມີຂາຕັ້ງ ລາວບໍ່ໄດ້ຕຽມຫຍັງມາຕອນລາວເຮັດໃໝ່ໆນະ. ວ້າຍ ເກືອບຫຼຸດມືເຮົາ. ເອົ້າ ເຈົ້າດີໆເດີ. ມັນມີເຄື່ອງດຽວເນາະ. ມີເຄື່ອງດຽວໄດ໋. ຕົວນີ້ຄືເອົາໄວ້ໃຫ້ເຈົ້າດັງຢູ່ໃກ້ໆນີ້ເນາະ ຕົວນີ້. ເຈົ້າຂຶ້ນມາເຈົ້າກໍຊິໄດ້ ແບບວ່າອັນນັ້ນເລີຍນະ ມີບ່ອນຍ່າງເລີຍນະ. ດຽວພາເອົາຕົວນີ້ ເອົາຄລິບໜຶ່ງກ່ອນ. ຮະ? ດຽວພາພັບຕົວນີ້ ອັນນີ້ ກ່ອນເນາະ. ໂອ້ ຖືວ່າສຳເລັດແລ້ວແຕ່ວ່າ ຕົວນີ້ຫວານຈຽບເລີຍ. ມືໄວ້ໄປຊູນປິດ. ໂອ້ ນີ້ ຍ້າຍຖ່ານໃຫ້ເພິ່ນໄດ້ ຍ້າຍໄປໄວ້ຢູ່ແຈຫັ້ນເນາະ. ກໍຄືໃຫ້ນ້ອງ ບັດນ້ອງຈະດັງໄຟກໍນ້ອງນັ່ງຢູ່ນີ້ກໍໄດ້ເນາະ. ແຕ່ແຖວນີ້ເພິ່ນກໍຊິຍ່າງຂຶ້ນມາແບບສະບາຍເລີຍເນາະ ນ້ອງສາຍຟ້າເນາະ. ນີ້ ເຈົ້າໜ້ອຍຊິເກັບອຸປະກອນນີ້ໄປລ້າງໃຫ້ເພິ່ນ. ໄດ້ຍິນສຽງເພງບໍ່ໄດ້ ມັກມ່ວນຄືກັນບັດນີ້. ບໍ່ ບໍ່ ມັນຢ້ານຕົກ. ຢ່າມັກມ່ວນເດີດອກ. ມັກໄປຫຼິ້ນ ມັກໄປຫຼິ້ນ ມັກຫຼິ້ນກັບຈົວ ມັກຫຼິ້ນກັບຈົວ. ໂອ້ຍ ມີໝູ່ເປັນອ້າຍຈົວ ບໍ່ແມ່ນຢາກບວດແລ້ວບໍ່ຈັກ? ຄິດຢູ່ບໍ່? ບໍ່ຄິດ. ຄັນສົມມຸດເປັນໄປໄດ້ບວດຢູ່ບໍ່? ຮະ? ບໍ່ບວດ. ຍັງມີວຽກໃຫ້ດູແລຢູ່. ຍັງມີວຽກໃຫ້ດູແລຢູ່. ບາງເທື່ອກໍຍັງຊິໄດ້ ບາງເທື່ອນີ້ແມ່ວ່າຊິໃຫ້ໄປຫຼິ້ນນຳ ໄປຫຼິ້ນໄທ. ໂອ້ 5 ມື້ 6 ມື້ກໍໄດ້ກັບມາ. ລາວ. ໂອ້ ແລ້ວກໍຍັງຍາກຢູ່ເນາະ. ເກົ່າໄປ. ຖືແລ້ວລະເຮືອນນະ. ຮະ? ຍັງແນ່ເນາະ. ຖືແລ້ວລະເຮືອນນະ. ສະບາຍດີ. ໂອ້ຍ ສະບາຍດີພີ່ນ້ອງເອີຍ. ສະບາຍດີ. ສະບາຍດີ. ມາເບິ່ງຄົນດຸໜຶ້ງເຂົ້າ ຄົນຂະຫຍັນໜຶ້ງເຂົ້າ. ຄົນດຸຂະຫຍັນໝັ່ນພຽນ ແຕ່ວ່າ ແມ່ນ ໄຟຄືລິບຫຼີແທ້ຫຳ. ໂອ້ຍ ເຈົ້າຢ່າເຜົາໄຟເຮົາໄດ໋. ພໍດີເນາະ ປີ້ງແບ້ ບໍ່ແມ່ນ ແບ້ຄືຊິວ່າ ປີ້ງ ປີ້ງປາບໍ່? ປາເນາະ. ອໍ ພໍດີເລີຍ ເບິ່ງ ດຽວບ່າວບັງຊິໄປເອົາມາເຮີເດີຊັ້ນ. ໃຫ້ເພິ່ນປີ້ງເລີຍນະທຸກຄົນ. ຈັກໜ້ອຍນ້ອງຢາກກິນເຂົ້າ ກິນເຂົ້າຕັ້ງແຕ່ເຊົ້າໆໂລດເນາະ. ໃຫ້ນ້ອງເພິ່ນກິນເຂົ້າ ພໍ່ແມ່ພີ່ນ້ອງເອີຍ. ໃຫ້ນ້ອງບໍ່ກິນເຂົ້າແລ້ວ ເພິ່ນຊິບໍ່ມີແຮງເຮັດວຽກຊ່ອຍເດ້ເນາະ. ເພາະວ່ານ້ອງສາຍຟ້າຫັ້ນຍັງຊິໄດ້ເຮັດເຮືອນຄົວຊ່ອຍອີກເດ້ນີ້ ຊິໄດ້ຍໍເສົາເນາະ ຊ່ອຍຫຼາຍຢ່າງຢູ່ເດ້ທຸກຄົນ. ນ້ຳຊິແຫ້ງແລ້ວ. ອຸ່ນເຂົ້າກໍຕ້ອງ ປີ້ງໄວ້ໆ ບໍ່ແມ່ນ ປາກໍເປັນຕາແຊບ. ປາມັນຄືເຫຼືອງແທ້ວະ. ເຫຼືອງອ້ອຍໆເນາະ. ຈັກເທື່ອລະປີ້ງກິນນີ້ຫະ? ສອງເທື່ອ. ສອງເທື່ອແລ້ວ. ໂອ້ ປີ້ງຈະໄດ້ໃສ່ເຫຼັກນີ້ບໍ່? ໂອ້ ໃສ່ຕາຂ່າຍນີ້ເນາະ ໃສ່ຕາໜ່າງ. ໃສ່ຕາໜ່າງເລີຍ. ຕາໜ່າງເຮົາຄືບໍ່ເອົາມາໄວ້ອ້ອມເຮືອນ? ຄົນລະຕາໜ່າງ. ອັນນີ້ຕາໜ່າງປີ້ງປາ. ອັນນີ້ຕະແກງ. ຕະແກງຄືບໍ່ເອົາໄວ້ແກງໜໍ່ໄມ້? ບໍ່ແມ່ນເລີຍຊະ. ຄັນເຮັດຄົວໝ່ອງນີ້ກໍຄັກຢູ່ເດ້ສາຍຟ້າເນາະ. ແຕ່ວ່າມັນຢ້ານນີ້ແຫຼະ ທາງເທິງນີ້ແຫຼະມັນເປັນຫຍ້າ. ເປັນຫຍ້າ. ເຈົ້າ ຢູ່ດິນ ຢູ່ດິນ. ເຈົ້າຢາກຍ່າງ ເຈົ້າຢາກມ້າງຢູ່ບໍ່ ອັນກະຕ໊ອບເກົ່າ? ບໍ່ຢາກມ້າງ. ບໍ່ຢາກມ້າງ. ແມ່ບໍ່ໃຫ້ມ້າງ. ແມ່ບໍ່ໃຫ້ມ້າງ ແມ່ໃຫ້ເກັບໄວ້. ຖືກໄມ້ແຊະ ຢ່າຖືກໄມ້ແຊະອີກ. ຢ່າວ່າແມ່ມາແລ້ວບໍ່ເຫັນແລ້ວ ແມ່ຖືກໄມ້ແຊະແມ່ແລ້ວເນາະ. ແລ້ວລະບໍ່ນີ້? ເອົາ ຄຸບເຂົ້າ. ເອົາ ຊິເບິ່ງກັນ. ກິນຜູ້ດຽວບໍ່ຕ້ອງຫຼາຍເນາະ. ປຶບປັບ. ນັ້ນໆໆ ເຮັດ ໂອ້ຍເນາະ ກັ້ນໃຈນຳເພິ່ນຢູ່ທຸກຄົນເອີຍ. ດີໆ. ບໍ່ໄດ້ເຂ່ຍບໍ່ນີ້? ບໍ່ເຂ່ຍມັນດອກ. ອໍ ມີບ່ອນໄວ້ຢູ່. ລົງໄວ້. ນະໂມຕັດສະ ນະໂມຕັດສະ. ໂຕຈົມນະໂມຊະອີກທຸກຄົນ ພິລຶກພິໂລແທ້. ກໍວ່າກໍພໍ. ປີ້ງປາບັດນີ້ ເອົາແຖວດຽວກໍພໍ ບໍ່ເອົາຫຼາຍ ຊິກິນບໍ່ເບິດ. ບໍ່ເຫຼືອ. ເອີ ເອົາສ່ຳແຖວດຽວແລ້ວ. ເອົາແຖວດຽວ. ຢ່າປີ້ງຫຼາຍເດ້ ເພາະວ່າຂອງກິນທີ່ອ້າຍກໍຊື້ມານຳແດ່. ສອງ ແຖວດຽວຫຳ. ນີ້ໆ ເອົາໂຕມັນອອກແລ້ວນີ້ເດ້. ຂອງອ້າຍກໍມີຢູ່. ມັນຊິບໍ່ເບິດ. ເອົາສອງເອົາ. ນີ້ໆໆ ນີ້ເອົາ ເອົາໄວ້ກິນຍາມໂຕບໍ່ມີເດ້. ເອົາໄວ້ນີ້. ຍາມເຈົ້າບໍ່ມີຂອງກິນເດ້ ເຈົ້າຊິເຮັດແນວໃດແຫຼະ? ເພິ່ນເລີຍຊິໄປຫາໃຫ້ເຈົ້າ. ອົດຢາກໝາກແພງວ່ານະ. ໄຟແຮງຢູ່ບໍ່ຫັ້ນ? ໂອ້ຍ ແຮງເດ້. ແຮງບໍ່? ພໍດີເນາະ. ພິກໄວໆເດີ ຄັນຍາມມັນໄໝ້ເດີ. ຫອມແລ້ວບໍ່? ຫອມແລ້ວບໍ່? ໄດ້ເວລາແລ້ວບໍ່? ສຸກແລ້ວ. ເອົ້າ ໄວແທ້ເນາະ. ເອົ້າ ຄືມາສຸກໄວແທ້ນະ. ໂອ້ ສົມກັບສາຍຟ້າເວົ້າອີ່ຫຼີ. ຄັນໄຟແຮງນີ້ມັນໄໝ້ລະວ່າ. ມາ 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 ພິກຊອຍ ຈະພິກແຕ່ພຸ້ນ. ໂອ້ ເວົ້າແລ້ວນີ້ຊ່ຳໝູປິ່ນເລີຍເນາະ ປິ່ນເລີຍໆ ແມ່ນບໍ່? ແມ່ນໄໝ້ແລ້ວບໍ່ຫະ? ຮຽບຮ້ອຍ ຮຽບຮ້ອຍ. ເອົາໄວ້ຫ່າງໆຊັ້ນ. ແຕ່ຍັງບໍ່ທັນສຸກ. ຮຽກກິນໄວບໍ່? ນີ້ ເອົາໄປເບິ່ງນີ້. ໂອ້ ນ້ອງສາຍຟ້າກະຄິດໜັກຢູ່ ເພິ່ນວ່າ ຕົ້ນມະພ້າວນີ້ເນາະ. ມື້ແລງກ່ອນບໍ່? ຮະ? ມື້ແລງກ່ອນ. ມື້ແລງມີໄດ້ກິນນ້ຳເນາະ. ຕັ້ງແຕ່ມື້ນັ້ນບໍ່ຈັກ. ຫົດໄດ້ມື້ນະ. ເອີ ຫົດອີກ ຫົດມື້ນີ້ກະຕອນແລງກະບໍ່ ຫົດ ມື້ວານນີ້ກະ. ໄປພັບຜ້າຫົ່ມຊະ ຄັນວ່າຈັ່ງຊັ້ນກະໄປ ເພາະວ່າອັນ ຄັນບໍ່ພັບກໍຢ້ານໄກ່ໄປຂີ້ໃສ່ຫັ້ນນະ. ໂອ້ຍ ຈັບກ້ອງໃຫ້. ເອີ ໄປຊະ. ຈັບຢູ່ພີ້ເດີ. ໄປ ໄປນຳກັນຕິ. ເອີ ກ້ອງຄືແຈ້ງແທ້ວະ. ເອີ ໄປ ເດີນທາງ. ກ້ອງມັນອອກແດດບໍ່ໄດ້. ເນາະ ຊິໄປພັບຜ້າຫົ່ມໃຫ້ສາຍຟ້ານະທຸກຄົນ. ຈະເບິ່ງກ່ອນ ຈະມາເບິ່ງເອງແມ່ ບໍ່ບັກຈົນແຈ້ງນະ. ເຮົາຊິປົກໄວ້ບໍ່ ຫຼືວ່າເຮົາບໍ່ປົກ? ບໍ່ຮູ້. ຫຼືວ່າພັບແລ້ວເອົາເຂົ້າໄວ້ໃນບໍ່? ໄດ້ບໍ່? ເພາະວ່າໜ້າຈະບໍ່ເກີດຫຍັງໄພຂຶ້ນຕິເນາະ. ເຫັນຢູ່ບໍ່? ເອີ ແຈ້ງແລ້ວ ໄຂ່ກ້ອງກະ ເພາະວ່າບ່ອນນີ້ກໍໄດ້ບ່ອນຍ່າງແລ້ວນະທຸກຄົນ ເພາະວ່າບ່າວບາງເອົາຖ່ານໄປໄວ້ຂ້າງນັ້ນແລ້ວເນາະ. ແລ້ວຢາກໃຫ້ນ້ອງສາຍຟ້າຂຶ້ນມາດັງໄຟກະ ມັນບໍ່ຕ້ອງໄກຕົວນີ້ນະ. ໄປ ຖ້າມັນໄກແລ້ວຢ້ານອັນນັ້ນທຸກຄົນ ຢ້ານອັກຄີໄພເນາະ. ຕົວນີ້ ເອີ ເອີ ຕົວນີ້ນີ້ນ້ອງສາຍຟ້າ. ເອີ ປີ້ງປາ ປາກໍຍັງສຸກຢູ່ໃດ. ເປັນໃດ ຢາກກິນເຂົ້າອີກແລ້ວ? ຢາກຢູ່. ໂອ້ຍ ຈັກໜ້ອຍຍັງກິນອາຫານສູ່ອ້າຍຊື້ມາ. ມັນກິນເຂົ້າສວຍເດ້ແຕ່ລະມື້. ໂອ້ ມື້ກິນເຂົ້າເຊົ້າແລ້ວມັນຢາກໄວ. ຖ້າກິນເຂົ້າສວຍແລ້ວບໍ່ຢາກແມ່ນບໍ່? ເອີ ກໍນີ້ແຫຼະ ເກັບເອົາໄວ້ຫັ້ນແຫຼະທຸກຄົນ. ມື້ນີ້ ມື້ກິນເຂົ້າຊ່ຳນີ້ ເຂົ້າເຊົ້ານະ. ກິນເຂົ້າຊ່ຳນີ້ເລີຍ ເພື່ອຈະອັນ ບໍ່ໃຫ້ຫິວໃນຕອນສວຍ. ໂອ້ຍເນາະ ນ້ອງສາຍຟ້າວ່າກິນເຂົ້າສວຍວ່າຊັ້ນ. ເຂົ້າສວຍນີ້ ຄັນຢູ່ໄທນີ້ເປັນເຂົ້າຈ້າວໃດ໋. ເປັນຫຍັງ? ເອົ້າ ເຂົ້າຈ້າວອັນນີ້ ເຂົ້າຫຸງນະ. ເຄີຍກິນຢູ່ເຂົ້າຫຸງ? ເຄີຍ. ຢູ່ນີ້ເຂົາຂາຍເຂົ້າຜັດບໍ່? ຄືບໍ່ເຫັນເນາະ. ໄປອັນຕັກນ້ຳຫົດອັນນັ້ນກ່ອນທຸກຄົນ. ມື້ແລງກ່ອນ. ຮະ? ມື້ແລງນະ. ເຈົ້າເບິ່ງເດີນີ້ ມັນຖືກຝຸ່ນຢູ່ນະ. ຖືກຝຸ່ນຢູ່. ໃສ່ເບິ່ງ ມາເບິ່ງດູ. ເພິ່ນເລີຍກໍເອົາມາປູນີ້ ລືມແລ້ວເດ້. ບ່າວອັນນ່າ ອ້າຍແກ້ວ ເອີ ບ່າວແກ້ວ ນີ້ເດ້ ຄັນສາມກໍມີເນາະ. ຄັນສາມໂຕ່ງນ້ຳ FC ວ່າເອົາຄັນສາມໄປໂຕ່ງນ້ຳໃຫ້ສາຍຟ້າແດ່ເດີວ່າຊັ້ນ. ຕອນແລງຍັງຫົດເນາະ. ເອີ ມັນເລີ່ມແຕະໜໍ່ແລ້ວນີ້ຮະ. ມັນແຕະ ເອີ ແຕະ ແຕະຕະຫຼອດລໍມາ. ເອີ ຄັນເຈົ້າຫົດນ້ຳຕະຫຼອດນີ້ໜ້າຈະນັ້ນເນາະ ໜ້າຈະອອກໄວນະທຸກຄົນ. ບ່າວສາຍຟ້າເນາະ. ໄປ ໄປ ຖືເອົາຄັນສາມນີ້ແຫຼະນີ້ ໄປໄວ້ອັນນ່າ ໃສ່ຫຍັງ ບ່ອນອັນນັ້ນເດ້. ບໍ່ໄດ້ ກໍໄກ່ອັນນີ້ ອັນນີ້ໄດ໋. ໂອ້ ສະແດງວ່າປະໄວ້ນີ້ແຫຼະ ໃຫ້ໄກ່ມາກິນຢູ່ນີ້. ໃຫ້ນ້ອງເພິ່ນເຮົາໄປພັກຢູ່ໃນກ່ອນທຸກຄົນເນາະ. ໄປ ດຽວມາເບິ່ງອັນນ້ຳບາດົງບາດານເພິ່ນນີ້ແຫຼະເນາະ. ສູບອອກຢູ່ບໍ່ ຫຼືວ່າແນວໃດເນາະ ນ້ອງສາຍຟ້າ? ມີກະຖົງກະຖັງຢູ່ບໍ່? ເບິ່ງ ເບິ່ງ ເບິ່ງ. ດຽວອັນ ເອົາໄວ້ມາບ່ອນສູບນ້ຳເພິ່ນນີ້ນະທຸກຄົນ ເພາະວ່າບັດຊິລ້າງມືບໍ່ ຫຼືວ່າອັນ ເອົາໄວ້ນ້ຳໃຊ້ຫັ້ນແຫຼະເນາະ. ຢາກໃຊ້ເຮົາກະສູບ ແລ້ວກະໃສ່ນີ້ນະເນາະ. ດຽວບ່າວບາງສູບກ່ອນເດີທຸກຄົນເດີ. ສູບປະໄວ້ເນາະ ມາຢາກລ້າງມືກໍຍັງສະບາຍທຸກຄົນເອີຍ. ຢາກລ້າງມືກໍສະບາຍເລີຍ. ສູບນ້ຳກ່ອນ. ນີ້ ມັນຈະໃຊ້ກໍໃຊ້ຢູ່ນີ້ເລີຍທຸກຄົນເອີຍ ສະດວກສະບາຍຫຼາຍເນາະ. ໄປ ຕົວນີ້ຄືເພິ່ນໜ້າຈະບໍ່ໄດ້ໃຊ້ອີ່ຫຍັງລະຕິນີ້ນະ. ເບິ່ງ ດຽວບ່າວບາງຊິເກັບອັນນີ້ໃສ່ເນາະ. ນີ້ ເອົາໄວ້ບ່ອນນີ້. ນີ້ເນາະ ໃຫ້ເພິ່ນຢູ່ນີ້ເນາະ. ຊິຈັດໄວ້ບ່ອນນີ້ນະທຸກຄົນ. ປາໂທ້ ສາຍຟ້າ ສາຍຟ້າ ເບິ່ງໃນເຄື່ອງເຈົ້າຫາ ເຈົ້າກູ້ໄວ້ແລ້ວ ຮະ ປ້າ ມັນປິວໄປໝົດແລ້ວນີ້ຫາ. ເຈົ້າຊິບໍ່ໄດ້ຊັກສອງເທື່ອພຸ້ນບໍ່ນີ້ ເຮີ? ເພິ່ນໃສ່ປັບຜ້ານຸ່ມຄັກແນ່ເດ້ແຫຼະ ແຕ່ວ່າມັນຖືກອັນຂີ້ຝຸ່ນໝົດແລ້ວນີ້ຮະ. ເບິ່ງເດີ ສະເລົາອອກໃຫ້ລາວກ່ອນ. ໄປທຸກຄົນ. ຫຼາຍມື້ແລ້ວ ຢາກຢູ່ບໍ່? ໄປຕິ ພັບເຄື່ອງໄວ້ກ່ອນເນາະ. ພັບເຄື່ອງໄວ້. ເຮັດແນວໃດກໍພັບເຄື່ອງອະ ພັບເຄື່ອງແລ້ວເອົາເຮົາໄວ້ຕູ້ແຕ່ວ່າ ແລ້ວເດພັບ ຮະ ພັບງາມໆເບິ່ງ ພັບຢ່າງຖືກວິທີເບິ່ງດູ ຈັກບາດໜຶ່ງເນາະ ເອົາແນວໃດຢ່າງຖືກວິທີ. ເຈົ້າຊິບໍ່ໄດ້ຊັກເທື່ອທີສອງບໍ່ນີ້? ຫຶ? ເອົາພັບໄປ ພັບແບບນັ້ນ ແບບໃດເອົາ ເຈົ້າລອງພັບເບິ່ງ ນີ້ ນີ້ ແບບນີ້ ໃຜມາບັດ ນີ້ ນີ້ ເອີ ເອົານີ້ ສົ້ງຕ້ອງພັບແຍກໄປ ຊັກຢູ່ສົ້ງນີ້ມັນຄືເປື້ອນແທ້. ຊັກ ອັນນີ້ມັນຖືກສີ. ອໍ ທາສີບໍ່ນີ້? ຊ່າງທາສີ ສີທາສົ້ງ ສີທາສົ້ງ. ໂອ້ ເປັນເວົ້າຫົວ ສີທາສົ້ງ ງາສີ ສີທາສົ້ງ. ໂອ້ ພັບງາມເລີຍ. ພັບແບບລະອຽດເລີຍນະ. ໄປ ເອົາເຮົາໄປໄວ້ຢູ່ຕູ້ເດີບາດນີ້ ບາດເຈົ້າຢູ່ນຸ່ງມັນຍັງສະບາຍນະ. ມັນແຫ້ງແລ້ວກໍເຈັບຕົວະ. ໂຍ່ ອ້າວ ງົວໄດ້ຊິເກັບຊ່ອຍ ມີແຕ່ງົວກັບໄກ່ຫັ້ນແຫຼະຊິເກັບໃຫ້ເຈົ້າ. ພໍດີເລີຍ ນ້ອງສາຍຟ້າຊິໄດ້ໂຕໃໝ່ເນາະ. ເອົາ ດຽວຖ່າຍ ປາດຕິໂທ ຄືສວຍງາມແທ້ ໃຫ້ເບິ່ງນຳແດ່ເດີ. ເບິ່ງໄດ້ຢູ່ບໍ່? ໄດ້. ປາດຕິໂທ ເພິ່ນເລີຍໄດ້ບ່ອນນອນຄັກອີ່ຫຼີທຸກຄົນ ອັນນີ້ຫາ. ປາດ ບ່າວບັງຫາກະເຫັນ. ເອົາເກັບໄວ້ ໂຕນີ້ຊົງ ໂຕນັ້ນເສື້ອ. ໂອ້ໂຫ ມີເງິນຊະດ້ວຍ. ຈຸບຢູ່ບໍ່ ເປັບຊີ ຈຸບຢູ່ບໍ່? ອັນນີ້ຂອງນ້ອຍເດ້. ອໍ ເຈົ້າອອກ 5,000 ໄດ້ ບໍ່ຍາກ. ໄດ້. ເບິ່ງກ່ອນຕິ ພາອ້າຍເບິ່ງອັນນີ້ແດ່ ມຸ້ງນີ້ ບາດເຈົ້າເຂົ້າໄດ້ ເຂົ້າໄປໄດ້. ເຂົ້າທາງນີ້ກໍໄດ້ ເຂົ້າທາງນີ້ເດ້. ປ້າ ທຸກຄົນ ຄັນຊິໄດ້ມານອນພັກນຳນ້ອງນີ້ ກໍຊິໄດ້ມານອນຢູ່ນີ້ແມ່ນຈັກອັນນີ້. ຄັນແທ້ອ້າຍມາພັກນຳເດ້ຊະ. ນອນຢູ່ກໍໄດ້. ໂອ້ ນອນໄດ້ສອງຄົນ ສາມຄົນ. ໂອ້ ຊິບໍ່ຕົກຕຽງຊະບໍ່? ໂອ້ ອັນນີ້ມັນໜັງໜຽວເດີ ມັນເກາະແມວ. ເກາະແມວອີກ? ເກາະຄົນກໍໄດ້ ຄົນບໍ່ຕົກ. ອໍ ຄົນບໍ່ຕົກ. ເດ້ ເຮົານອນເຕັງເຫຼັກນີ້ເດ້. ບ່າວບີບໍ່ຕັ້ງໃຫ້ນີ້ ຍຸງຕິນີ້? ບໍ່ ສະເພາະເຮົານອນເຕັງເຫຼັກ ອັນນີ້ມັນກໍຊິບໍ່ຫຼຸດນີ້ກະ. ອັນນີ້ມັນກໍຊິບໍ່ຫຼຸດນະ. ບ່າວບີເພິ່ນຄັກເນາະ ງາມອີ່ຫຼີສາຍຟ້າເອີຍ. ຍາມກາງຄືນນີ້ຍຸງບໍ່ເຂົ້າມາໃກ້ເລີຍ. ໂອ້ ຄັກໆໆໆ ເອົາຮີດໄວ້ຊິຊະ. ໃຫຍ່ເດ້ທຸກຄົນ. ດີບໍ່ ຄິດໄວ້ກ່ອນເນາະ. ເອົາ ຮີດຂຶ້ນນີ້ເນາະ. ໂອເຄ ໄດ້ບໍ່? ໄດ້. ນີ້ ບຳລຸງຢູ່ບໍ່ຕອນເຊົ້າ? ກິນນົມກິນຫຍັງຢູ່ບໍ່? ບໍ່ກິນ. ກິນເດີ ບຳລຸງເດີເນາະ. FC ເພິ່ນເປັນຫ່ວງເດ້ ເພິ່ນຊື້ມາໃຫ້ເຈົ້າກິນ. ມັນເບິດລະ. ເບິດລະ. ໂອ້ ໂຕນີ້ອັດເຮົາໄວ້ເນາະ ນີ້. ໂອ້ ຢາກເປັບຊີແຫຼະເນາະ. ຂຽວກໍໄດ້. ຂຽວກໍໄດ້ ແຕ່ວ່າມອດໄວ້ແລ້ວບໍ່ນີ້ ໄຟນີ້? ມອດແລ້ວ. ໂອ້ ມອດແລ້ວເນາະ. ຄັນບໍ່ມອດນີ້ແມ່ນຫຍັງອັນນີ້? ນີ້ເຫັນບໍ່? ໂອ້ ອັນນີ້ເປີດເນາະ ເປີດເພາະວ່າເຮົາຖິ້ມນີ້ເນາະ. ໃຊ່ ອັນນີ້ມັນຄືບໍ່ຫໍ່ ມັນຄືຫໍ່ ມັນຄືເປັນຂີດແດງວະ. ໄຟໝົດຕິ? ບໍ່ນະ ມອດນີ້ເນາະ. ນີ້ເຈົ້າເຮັດແລ້ວຫັ້ນນະ. ນີ້ເດ້ ນີ້ເອົາລົງນີ້ ມັນຄືບໍ່ໄດ້ເລີຍນີ້. ອັນນີ້ໝົດຊາກ ອັນນີ້ນະເອົາຂຶ້ນ ຂຶ້ນນີ້. ເອີ ອັນນັ້ນປິດ ປິດ ອັນນີ້ເປີດ. ເຫັນແລ້ວ ເຫັນບໍ່? ມາພີ້ ເຫັນບໍ່? ຕົວເລກມັນຄືຂຶ້ນນີ້ເນາະ. ຫັ້ນແຫຼະ ອັນນີ້ມັນຕ້ອງຂຶ້ນນະ ສະເພາະຈະເດີນກັບປິດ. ໂອ້ ເຫັນບໍ່? ເຫັນບໍ່? ມັນລົບຖິ້ມເລີຍ. ແລ້ວເຮົາເປີດເດີ ຂຶ້ນມາແນ່ນອນຈັກໜ້ອຍ ເຫັນບໍ່? ເຂົາໃສ່ອັນນີ້ ເຂົາຄືປິ່ນຫົວມັນຂຶ້ນແບບນີ້ເນາະ. ເອີ ແມ່ນບໍ່? ບໍ່ແມ່ນໝໍ້ໄຟໝົດບໍ່ ສາຍຟ້າ? ອ້າຍກໍບໍ່ເຄີຍມີຈັກເທື່ອເດ້ແບບນີ້ເດ້ ເຄີຍເຫັນແຕ່ຢູ່ນຳເຈົ້ານີ້ແຫຼະ. ອ້າວ ມັນຄືເປັນ ຈຳບໍ່ໄດ້ ຖາມມັນ ເອົາໄປ. ຈະສາກກີ່ໜຶ່ງນີ້ເຈົ້າກໍມອດແລ້ວເນາະ. ມອດແລ້ວ. ເອີ ອ່ະ ທຸກຄົນເອີຍ ສະບາຍດີເດີທຸກຄົນເດີ. ໂດຍ ຂອບໃຈນ້ອງສາຍຟ້າເນາະ. ມື້ນີ້ກະພາເພິ່ນໄປຂັບຜ້າຫົ່ມ ແລ້ວກະມ້ຽນຖ່ານໃຫ້ເພິ່ນແດ່ FC ເອີຍ. ກະສ່ຳນີ້ແຫຼະເນາະ ກະລໍເບິ່ງອີກວິດີໂອຕໍ່ໄປນະທຸກຄົນ ວ່າຈະເຮັດພາລະກິດຫຍັງເນາະ. ດຽວອັດປະຕູໄວ້ໃຫ້ນ້ອງສາຍຟ້າກ່ອນ ຢ້ານອັນນ່າໄກ່ຊິເຂົ້າມາຂີ້ໃສ່ເດ້ທຸກຄົນເນາະ. ອັດປະຕູໄວ້ໃຫ້ເພິ່ນກ່ອນ ໄກ່ມາຂີ້ໃສ່ແລ້ວເພິ່ນຊິຂີ້ຄ້ານຢາກອັນນັ້ນເດ້ເນາະ. ນີ້ໆໆ ດຽວຊິອັດໄວ້ກ່ອນເດີ. ເອົາເຂົ້າໜຶ້ງກ່ອນທຸກຄົນເດີ. ລັອກໄວ້ໃສ່ ໄປພີ່ນ້ອງເອີຍ. ເອົາ ຂອບພະຄຸນເບິດທຸກຄົນເດີພີ່ນ້ອງ ທີ່ໃຫ້ການຮັບຊົມ ແລະ ຕິດຕາມຕະຫຼອດມານະ. ວິດີໂອໜ້າພໍ້ກັນໃໝ່ ບ່າວບັງ ຂອບພະຄຸນອີກຄັ້ງໜຶ່ງ ແລະ ກະຕິດຕາມຕະຫຼອດໄປເດີພີ່ນ້ອງເດີ. ຂອບຄຸນຄັບ.